ຂ້ອຍກໍໄປຊື້ທອງໄວ້ຫັ້ນ. ຖອນເງິນບໍ່ຕູ້? ຖອນເງິນໄດ້ອອກແຕ່ທະນາຄານ ເຂົາຈົນຮ້າຍ ຂ້ອຍຢາກໄປຖອນນີ້ ບັດນີ້ບໍ່ໄດ້ນີ້. ຖອນຫຼາຍປານໃດຕູ້? ຖອນ 100,000. 100,000 ບາດບໍ່? 100,000 ບາດ. ໄປແຕ່ງເມຍຫັ້ນ? ວ່າຊິໄປແຕ່ງເມຍນັ້ນແຫຼະ ອີນາຍນັ້ນຢູ່ອັນນີ້ແຫຼະ. ໂອ້ ຢູ່ຂີ້ນາກເມືອງໂຂງນີ້. ຖອນອອກມາ 100,000 ບາດຕິພໍ່ຕູ້? ເອີ. ຊິໄປແຕ່ງເມຍ ເພິ່ນຂີ້ຕົວະບໍ່? ເພິ່ນຂີ້ຕົວະແນວໃດ? ບາດນີ້ແຫຼະ ລາວເວົ້າວ່າລາວມາບໍ່ໄດ້ ແມ່ລາວຕາບອດ. ໂອ້ ໂອ້ ຕາບໍ່ເຫັນຮຸ່ງ ກໍຊິປະແມ່ກັບລູກນັ້ນຢູ່ນຳຫັ້ນ ມັນກໍປະບໍ່ເປັນ ມັນວ່າ. ຂ້ອຍນີ້ ຂ້ອຍເອົາບໍ່ໄດ້ແລ້ວ ຂ້ອຍເວົ້າຊື່ແລ້ວ ຂ້ອຍບໍ່ໄປ ຂ້ອຍບໍ່ເອົາ ມັນວ່າ. ຂ້ອຍປະແມ່ຂ້ອຍ ຄັນເຈົ້າມາສູ່ຂ້ອຍຢູ່ພີ້ນັ້ນ ເອົາ ເປັນໃດກໍເອົາ. ຄ່າຮີດຄອງສອງປະການກໍຫຼຸດອີກ ມັນວ່າ. ມັນເວົ້າຊີ້ນະ. ຂ້ອຍຈັ່ງວ່າ ໂອ້ຍ ຈັກຊິເຮັດແນວໃດ ຢ່າກໍຢ່າຊະເທົ່ານັ້ນ ຂ້ອຍກໍເລີຍຢ່າເລີຍ ຂ້ອຍເລີຍໄປຊື້ທອງໄວ້. ທອງໜຶ້ງຄໍຕູ້ນີ້ບໍ່? ຮະ? ບໍ່ ຢູ່ເທິງນີ້. ບໍ່ ໂຕແຂນນີ້ໄດ້ຊະ? ໂຕແຂນນີ້ ເພິ່ນຝາກມາແຕ່ວຽງດອກອັນນີ້ນະ. ປາດໂທ້ ຈຳບໍ່ເຫັນພໍ່ຕູ້ແຕ່ດົນມານີ້. ຊ່ວຍ ຄືອັນເສັ້ນໃຫຍ່ແທ້. ຂ້ອຍບໍ່ໄດ້ຊື້ຈັກກີບໃດ ເພິ່ນໄດ້ຖອກຝາກມາໃຫ້ ເງິນ 2 ລ້ານກັບທອງເສັ້ນໜຶ່ງນີ້. ໂອ້ ລາຄາ 200,000 ກວ່າບາດອັນນີ້. ຈັກບາດຕູ້ນີ້ນະ? 3 ບາດ. 3 ບາດ. ປາດໂທ້ ຂ້ອຍເວົ້າຊື່ນັ້ນແຫຼະ ຂ້ອຍຊິເອົາເມຍນີ້ ຍັງບໍ່ໃຫ້ຂ້ອຍຂາຍ ຍັງບໍ່ໃຫ້ຮັບໃນໃສມານີ້ ຊິລົງມາໂລດກະຊວງ ລົງມາແຕ່ງໃຫ້ຂ້ອຍມາທຳພິທີຢູ່ໃນນີ້ໂລດໄດ໋. ເອີ ແມ່ນອັນນັ້ນໄດ໋. ຄັກເນາະຕູ້ ແບບນີ້ເນາະ. ຄັກໄດ໋ແບບນີ້. ເບິ່ງ ຂ້ອຍຊິເອົາມາໃຫ້ເບິ່ງ ອັນທອງອັນຂ້ອຍຊື້ນັ້ນ. ໂດຍໆໆ ບໍ່ແມ່ນວ່າອັນນັ້ນດອກ. ມາເບິ່ງໂລດ FC ເພິ່ນຊິໄດ້ຮູ້ນຳນະທຸກຄົນ. ຮ້ານນີ້ຕາເບິບໂລດແຫຼະ. ໂອ້ຍ ຮ້ານດັງແລ້ວເນາະ ຮ້ານເລີຍ. ທຸກຄົນມາເບິ່ງ ມາເບິ່ງໂລດບັດນີ້. ຟັງເບິ່ງນີ້ແຫຼະ ນະທຸກຄົນ. ຄັນວ່າມັນໄດ້ໄປ ເອີ ຜູ້ຊົງຂ້ອຍຊິໄປດອກ ມັນບໍ່ແມ່ນວ່າອັນນັ້ນກັບຜູ້ສາວດອກ. ໂອ້ຍ ຊື່ນີ້ແຫຼະ ຟັງ ບັດນ້າສາວບັດບໍ່ໃຫ້ລົງໄປນະ ເຊົາ ເຊົາ. ຈັກໜ້ອຍມັນຊິໄປເກະກະກັນກັບຜົວມັນຫັ້ນ ເຈົ້າຊິຍາກ ເພິ່ນວ່ານັ້ນນະ. ຂ້ອຍກໍເລີຍວ່າ ປ້າ ເຮັດແນວໃດເດ້ວ່າ ຂ້ອຍໄປຊື້ທອງໄວ້ມື້ນັ້ນບາດໜຶ່ງ. ນີ້ເດ້. ໂອ້ ຕອນພໍ່ຕູ້ໄປຊື້ນັ້ນ ລາຄາຄຳເທົ່າໃດຕູ້ ລາຄາຄຳນະ? ຮະ? ລາຄາຄຳຫັ້ນນະ ມັນຂຶ້ນສູງເທົ່າໃດ? ມັນຂຶ້ນຢູ່ວ່າ ຕອນພໍ່ຕູ້ໄປຊື້ນະ 73,000 ຂ້ອຍຊື້ນີ້. ບັດນີ້ເພິ່ນລົງບັດນີ້ເນາະ. ບັດນີ້ລົງແລ້ວ. ໂອ້ ເຂົາວ່າ ເຈັບໜັກເລີຍ 60,000 ປາຍຊື້. ເຈັບໜັກເລີຍຊື້ນີ້ຕູ້ເນາະ. ອັນນັ້ນແຫຼະ ຂ້ອຍຈັ່ງວ່າ ໂອ້ຍ ຊື້ມາແລ້ວ ກຳໄລຫາຍໄປໄດ້ກະພິບຕາແລ້ວພໍ່ຕູ້. ສ່ຳກັນກັບຊື້ລົດບໍ່ມີນ້ຳມັນໃສ່ ນ້ອງຊາຍຂ້ອຍຊື້ມານີ້. ເອີ ໂດຍ ຊື້ມາໄດ້ສາມສີ່ມື້ກໍພໍດີນ້ຳມັນຂາດແຊນ ບັດນີ້ລົດຢູ່ໃນຕະຫຼາດເທີຢູ່ນີ້ ໄປຂີ່ໄດ້ກໍບໍ່ໄດ້ເນາະ. ອັນນັ້ນຜູ້ໃດ? ເອີ ຄັກນະ ລົດອັນຄືຈັງ ດີແມັກຫັ້ນ. ໂດຍ ເອີ ໂຕແວງ ໄປຖາມວ່ານີ້ເປັນແນວໃດເຮີ້ຍ ຊິໄປໃສດຽວນີ້? ເອົາໄປໃສ ລົດບໍ່ມີນ້ຳມັນ ມັນວ່າ ມີແລ້ວໃນຖັງ ພໍມັນຊິຮອດໃສ ມັນວ່າ. ເອີ ເອີ ບໍ່ຮອດແລ້ວກໍຢ່າແລ້ວວ່າ. ໂດຍ ນີ້ແຫຼະເນາະ ມັນບໍ່ວ່າ ຄຳ ຖ້າວ່າເອົາເມຍນີ້ ຊິໃຫ້ເມຍບໍ່ພໍ່ຕູ້ ຄຳເສັ້ນນີ້ນະພໍ່ຕູ້? ໃຫ້ເມຍໃສ່ແຫຼະ ຫາກແຕ່ວ່າຄັນຈະໃຫ້ເປັນສິນສອດ ຂ້ອຍບໍ່ເອົາເດ້. ໃຫ້ເມຍໃສ່ແບບປະດັບກາຍເນາະ ໃຫ້ເມຍ ໃສ່. ໂດຍ ເອີ ໃຫ້ໃສ່ຢູ່ໃສ່ຄໍນະ ຫາກແຕ່ວ່າອັນໃຫ້ເປັນຂອງເມຍ ຂ້ອຍບໍ່ໃຫ້ເປັນເດ້. ຖ້າຖືກວ່າປະຮ້າງສ້າງໜີນັ້ນ ຂ້ອຍກໍບໍ່ໃຫ້ເດ້. ເນາະ ຄັນວ່າໃຫ້ໃສ່ນີ້ ເຮັດໝໍຫຼາຍ ຢູ່ບ້ານແກ້ງກຶບ. ມາແລ້ວແມ່ນບໍ່? ຂ້ອຍເອົາທອງນີ້ໃສ່ຄໍເມຍ 2 ບາດ. ໝໍຫຼາຍເວົ້າ ໝໍຫຼາຍເປັນລ່າມ. ໝໍຫຼາຍນີ້ຫາລາຍໄດ້ໃຫ້ຜູ້ສາວ ໃຫ້ບ້ານ ຂອງບ້ານມັນເອງ. ມັນວ່າຄັນປະກັນແລ້ວກໍປະແລ້ວ ຂອງເຈົ້າແຂນໃສ່ເມຍແລ້ວ ມັນວ່າ. ໂອ້ຍ ເພິ່ນບໍ່ໃຫ້ຊ້ຳຕິພໍ່ຕູ້. ຄົນແນວນັ້ນກໍເປັນທັງໝົດ. ຂ້ອຍຮອດບໍ່ເອົາໃຈຮອດຄໍມັນ ບັດນີ້ມັນມາກໍດີ. ເຈັບເນາະ ມາ ຈັກວ່າປົບເມືອນະ ຈັກເມືອແລ້ວກໍເມືອ. ໃຫ້ຂ້ອຍວ່າບໍ່ໃຫ້ຂ້ອຍໃສ່ທອງ ເອົາບໍ່ໃຫ້ແລ້ວ. ຄັນວ່າແຂນວ່າຊິເອົາເມືອເລີຍ. ເອີ ທອງອັນໂຕ 2 ບາດຢູ່ໃນເທິງນີ້ ມັນ ໃຜຊິໃຫ້ເນາະຕູ້. ມັນແມ່ນລາຄາ 10 20 ພັນກີບເນາະຕູ້ເນາະ. ໝູ່ເຈົ້າຊິໃຫ້ບໍ່ ຄັນເປັນລູກໃພ້ໝູ່ເຈົ້າ. ໃຫ້ແລ້ວ ມັນລູກອັນຊາຍເອົາອັນລູກໃພ້ມານີ້ ໝົດອ້າຍນ້ອງຂ້ອຍຊິໄປໃຫ້ມັນແຂນເຂົາອະ ເຂົາກໍບໍ່ໃຫ້ແຂນນຳໄລພຽງ. ແມ່ນຄວາມເຂົາເຈົ້າຫັ້ນແຫຼະເນາະ. ບາງທີໃຫ້ແຂນແລ້ວເພິ່ນລັກເມືອໃຫ້ແລ້ວ ບັດນີ້ໃຫ້ແຂນແລ້ວເພິ່ນ ທອງຢູ່ໃນເຮືອນຂ້ອຍ ແຄ່ຊິໄລ່ເປັນບາດ ພໍດີ 6 ບາດພຸ້ນ. ເລິກເນາະພໍ່ຕູ້. ເສັ້ນ 2 ບາດນະ ເສັ້ນໜຶ່ງ 3 ບາດ ເສັ້ນໜຶ່ງນີ້ ບາດໜຶ່ງ ເສັ້ນໜຶ່ງນີ້ ຂຶ້ນໄປຫັ້ນແຫຼະ. ໂດຍ ນີ້ພໍ່ຕູ້ຊື້ທອງສະສົມໄວ້ເນາະພໍ່ຕູ້. ບັດມັນເຮົາຂາດເຂີນນັ້ນສະບາຍໄດ໋ ເຮົາບໍ່ໄດ້ຂາຍຫຍັງ ເຮົາຊື້ໄວ້ແລ້ວເດ້ ທຶນເຮົາຢູ່ໃນຫັ້ນ. ໂດຍ. ແມ່ນຢູ່. ຄັນວ່າບໍ່ຈຳເປັນເດ ເຮົາກໍບໍ່ຂາຍ. ໂດຍ. ຄັນເວັ້ນຈາກແຕ່ຈຳເປັນແມ່ນບໍ່? ຈຳເປັນ. ໂດຍ. ແນວມັນທີ່ວ່າກັບມັ່ງຄັ່ງນີ້ ເຮົາກໍຈຳເປັນແລ້ວບາດນີ້ ແຕ່ຊິແຕ່ງເມຍນີ້ ຂ້ອຍຍັງບໍ່ໄດ້ຂາຍອອກໄປນີ້ ຂ້ອຍຍັງຊິໄປຖອນອອກແຕ່ພຸ້ນ ກໍຄິດເບິ່ງຫັ້ນແຫຼະ. ຍັງບໍ່ເບິດງ່າຍເນາະພໍ່ຕູ້. ເອົາ ຂ້ອຍຂາຍງົວວານນີ້ກໍ 8,000 8,000 ບາດພຸ້ນ ງົວມັນບໍ່ມາຖຽງມານານີ້ ຂ້ອຍຂາຍມັນຢູ່ນຳຄົນໃນບ້ານຂ້ອຍນີ້ຊື້ເອົາ ນ້ອງຊາຍເມຍເກົ່າ. ຂາຍແລ້ວໄປຝາກທະນາຄານມ້ຽນບໍ່? ໂດຍ. ບໍ່ແມ່ນວ່າຂ້ອຍຊິນັ້ນ ຂ້ອຍຂີ້ດຽດແລ້ວຂ້ອຍເອົາອັນນັ້ນໂລດ ເຂົາວ່າຊິຂາຍເບິດບໍ່ ເຂົາວ່າບໍ່ ບໍ່ຂາຍ ອັນນີ້ ຕົວແມ່ໃຫຍ່ຢູ່ໃນນີ້ ແມ່ຊື່ໃຫຍ່ຢູ່ນີ້ນັ້ນ ຄັນຂ້ອຍໄດ້ເມຍມາແລ້ວ ຂ້ອຍຊິມ້ຽນຂ້າບັດຜູກແຂນຂ້ອຍອັນນີ້. ເອົາໄວ້ບັດແຕ່ງເມຍເນາະຕູ້ເນາະ. ແມ່ນແລ້ວ ພໍ່ຕູ້ຈັດງານຢູ່ນີ້ເນາະ ພໍ່ຕູ້ເນາະ ຈັດຢູ່ນີ້ເລີຍ. ຂ້ອຍກໍວ່າຊິເອົານີ້ລະ. ແມ່ນເນາະ ລົມເຢັນໄປໄດ້ນີ້ ລົມເຢັນທຳມະຊາດໄດ້ຢູ່ນີ້ ມີແຕ່ຮົ່ມໄມ້ນີ້. ຄິດວ່າຊິກາງເຕັນຈັກສາມຫຼັງນາ ຢູ່ຫວ່າງນີ້ ໃຫ້ນ້ອງມານີ້. ໂດຍ. ຢາກໃຫ້ຮອດໄວໆເດ້ເນາະພໍ່ຕູ້. ຈັ່ງວ່າແຫຼະ ຂ້ອຍກໍວ່າຢາກໃຫ້ມັນຮອດໄວນີ້ແຫຼະ ເວົ້າກັນກັບຜູ້ສາວຜູ້ນີ້ນະ ຜູ້ຢູ່ອັດຕະປືນີ້ນັ້ນ ຂ້ອຍວ່າດຽວນີ້ຫັ້ນຂ້ອຍຊິໄປອັນນັ້ນເຈົ້າມາຊະກ່ອນ ແລ້ວຮອດເດືອນ 6 ແລ້ວຈັ່ງແຕ່ງງານຊັ້ນນາ. ຜູ້ສາວກໍຕົກລົງໄດ້. ໂດຍ. ຊັ້ນດອກ. ພິລຶກເນາະ. ອາວຸດປ້ອງກັນໂຕກໍມີເນາະພໍ່ຕູ້. ແມ່ນ. ເວລາຂ້ອຍໄປ ຂ້ອຍກໍດຶງອອກ ຂ້ອຍກໍປ້ອນໃສ່ຖົງ ບີບແໜ້ນແທ້ໆໄດ້ ບີບປັບລົງໄປແລ້ວມັນຢູ່ໂລດດອກ ເຮົາຖອຍອັນນີ້ຂຶ້ນມາ ມັນກໍປັບຂຶ້ນມາໂລດ. ຄ່າລ້ານໜຶ່ງບໍ່ໂຕກີ້ນີ້? 1,200,000. 1,200,000 ໂອ້. ພໍຊື້ໄດ້ 1,200,000 ມັນປ້ອງກັນເຮົາເດ້. ແມ່ນຢູ່ ຄົນ ສຳລັບຄົນ ບໍ່ເປັນໂທດອີກ ເຮົາຊອດຄົນນີ້ ມັນບໍ່ຕາຍເນາະ. ມັນບໍ່ຕາຍເດ້ ຄັນມັນຕາຍແລ້ວເຮົາເປັນໂທດ ແລ້ວມັນຄືນ 24 ຊົ່ວໂມງ ແປວ່າມັນຄືນນະ ຮັກຢາກອັນນັ້ນແດ່ຈັກໜ່ອຍແລ້ວ ຢາກເສຍຈິດແດ່ຈັກໜ່ອຍ. ຖາມວ່າເສຍກໍຢ່າແລ້ວ ມັນ ມັນດື້ ເຂົາດື້ເອງເນາະ. ມັນຢາກທຳລາຍ ສົມມຸດວ່າຄືຂ້ອຍຂາຍຈະຊ່ອຍວ່ານີ້ແມ່ນບໍ່ ມັນຄວ້າມາໃສ່ແລ້ວ ເຮົາກໍເອົາມັນເລີຍເດ້ບັດນີ້ ເນາະ. ແມ່ນຢູ່ ໄລ່ພຽງ ແມ່ນ ຄືພໍ່ຕູ້ຢູ່ຜູ້ດຽວຊິແມ່ນແຫຼະພໍ່ຕູ້. ຢູ່ຜູ້ດຽວອັນນີ້ນະ ຫຼືວ່າມັນສີຕ່າງໆໃນຕາລາງນີ້ ມັນໄປໆມາໆນີ້ ເຮົາກໍເຮັດມັນກ່ອນແລ້ວ ມັນໄປ 20 ແມັດພຸ້ນເດ້ ພຸ້ນ ຮົ້ວພຸ້ນ ໝາຢູ່ຮົ້ວຢູ່ກົກກະໂດນພຸ້ນ ກໍລອງເບິ່ງນີ້ ປັບໃສ່ ຂ້ອຍແກວ່ງວ່ານີ້ໃດ ກຸ້ນລົງໂລດ ຫົວສັກລົງຫັ້ນ. ແນ່ ຂ້ອຍກໍໄປພັງຫັ້ນເດ້ ໃນຮົ້ວຫັ້ນ. ບໍ່ຫາມື້ຄືນບໍ່? ຂ້ອຍອັນເອົາເຊືອກຜູກແຂນມັນແລ້ວ ຂ້ອຍກໍແກ່ໄປຕະຫຼູດຕະຫຼູດໄປ ແລ້ວຂ້ອຍກໍພັງລົງຫັ້ນ. ໝູ່ມັນມາຂວັດ ມື້ໃໝ່ມາ ຂ້ອຍໄປພັງ ໄປເອົາໄມ້ເອົາຫຍັງຖິ້ມໃສ່ ພັກຈູດໃສ່ ບັດນີ້ເມັດສະໝ້ອຍ ໄຟຂ້ອຍຕອກບັດນີ້. ເນາະ. ບໍ່ ເຫັນວ່າເດັກນ້ອຍກໍມີພິດມີໄພເດ້ຕູ້ນີ້ເນາະ. ສົມລາຄາມັນຢູ່. ຄັກຢູ່ດອຍ ອັນນີ້ເຮົາຖືໄປເຮົາກໍອຸ່ນໃຈຢູ່ໃດ໋ ອຸ່ນ. ແມ່ນຢູ່ ມີແນວປ້ອງກັນໂຕເນາະ. ແປວ່າເຮົາມີແນວປ້ອງກັນເດ້ ເຮົາອຸ່ນໃນ ເວົ້າງ່າຍໆກໍຊ່ຳປືນຢາສະຫຼົບນຳເບິ່ງນີ້ເນາະ. ໄຟສາຍກໍມີໃດ໋. ເນາະ. ໄຟສາຍກໍມີ ໄຟສາຍສະຫຼົບນີ້ ເລື່ອງຄືກັນ. ຊ່າງປະດິດຂຶ້ນມາເຂົາເນາະ ໂອ້ ເກັ່ງເລີຍເຂົານີ້. ປ້ອງກັນຕົນເອງເດ້ ເຂົາກໍເຮັດໃຫ້ຄົນນີ້ແຫຼະ. ກໍວ່າຄຸມື້ນີ້ໂຈນຫຼາຍເນາະ. ບໍ່ຈັກລັກລົດ ບໍ່ຈັກປຸ້ນຄຳ ບໍ່ຈັກປຸ້ນເງິນປຸ້ນທອງ ໂອ້ຍ ມື້ນີ້ ບໍ່ໄດ້ເວົ້າ. ມື້ນີ້ພໍ່ຕູ້ບໍ່ໄດ້ໄປໃສແລ້ວວ່າມື້ນີ້? ບໍ່ແລ້ວ ບໍ່ໄດ້ໄປໃສ ມື້ນີ້ກັບມື້ອື່ນບໍ່ໄດ້ໄປໃສ. ມື້ອື່ນກໍບໍ່ໄປໃສ ມື້ຮືແລ້ວແມ່ນໄປ. ໄປໃສພໍ່ຕູ້? ໄປເຊໂນພຸ້ນແຫຼະ ໄປຖອນເງິນອອກ. ວັນຄານພໍ່ຕູ້ຊິໄປໃສ? ວັນຄານນີ້ວ່າ ຕະກີ້ຄິດວ່າຢາກລົງປາກເຊພຸ້ນແຫຼະ ບໍ່ໄດ້ ຟັງໄປເບິ່ງກ່ອນ. ຄັນວ່າຜູ້ສາວຜູ້ນີ້ຕົກລົງນັ້ນ ກໍບໍ່ໄປປາກເຊນີ້ກໍດີ. ໂດຍ. ຂ້ອຍກໍດີ ມັນຍາກນະ ໄປໄກ ຄືຂ້ອຍໂທຖາມເຊົ້ານີ້ ລົດສາຍທາງລົງປາກເຊບໍ່ມີສັບ. ລົດສາຍທາງນີ້ເດ້ ວຽງຈັນປາກເຊກໍບໍ່ມີ ເນາະ ກໍຢ້ານນ້ຳມັນບໍ່ຮອດເນາະພໍ່ຕູ້. ຈັກຈັ່ງໃດລະ ຟັງເບິ່ງນີ້ແຫຼະ ຄັນໄປກໍວ່າຄືໄປ ຄັນບໍ່ໄດ້ໄປກໍຄືວ່າບໍ່ໄດ້ໄປ. ຈ້າງແຕ່ນ້ຳມັນສູນນີ້. ແບບຜູ້ສາວເຂດໃກ້ນຳມານີ້ນີ້ ຖືວ່າບໍ່ມີບໍ່ພໍ່ຕູ້ ບໍ່ມັກບໍ່? ມັນບໍ່ແມ່ນບໍ່ມັກ ມັນບໍ່ມີ ມັນບໍ່ໄດ້ໄປຫາ ຄືກັນກັບໝໍນີ້ຢູ່ອັນຄຸ້ມມັນໄຊຍະເພັດນີ້ແຫຼະ. ໂດຍ. ຄືນນີ້ 11 ໂມງໂທມາ ເຈົ້າຊິເອົາບໍ່ຜູ້ສາວ? ເອົາ. ຢູ່ໃນໃສ? ຢູ່ນີ້ແຫຼະ ຢູ່ຄຸ້ມໄຊຍະເພັດ ຄຸ້ມ 2 ນີ້. ມັນມາ ໂອ້. ປີກາຍ ດຽວນີ້ມັນບໍ່ໄດ້ມີຜົວ ພໍ່ແມ່ມັນກໍບໍ່ມີ ຫາກມັນມີນາ ນາຂ້ອຍບໍ່ໄປເຮັດໄດ້ນາມັນ ຂ້ອຍຊິເອົາມາເຮືອນພີ້. ສົມມຸດວ່າເຮັດນາຂ້ອຍແລ້ວ ເມື່ອເຮັດຢູ່ພຸ້ນເຮັດ ອ້າຍນ້ອງມັນເດ້ ອ້າຍນ້ອງມັນກໍມີ ແລ້ວປະໃຫ້ອ້າຍນ້ອງມັນ ເຮືອນມັນກໍຕູບຕອມການີ້ແຫຼະ ຕູບຕະຂອບນີ້ແຫຼະ ວ່າຊັ້ນນາ. ໂດຍ ແລະມັນບໍ່ມີຜົວ ປີກາຍນີ້ມັນກໍມາລົກກ້າຢູ່ໃນນາຂ້ອຍນີ້ ມາຮັບຈ້າງ ໄປຫາຮັບຈ້າງຮັບຫຍັງຢູ່ນີ້ນາ. ມັນມີລູກອັນຜູ້ໜຶ່ງ ລູກນ້ອຍມັນນະ ລູກໃຫຍ່ມັນນະກໍສອງຄົນ ແລ້ວກໍເອົາຜົວເອົາເມຍເບິດແລ້ວ ອາຍຸ 30 ປາຍວ່າຊັ້ນນະ ສາວຜູ້ນີ້ນະ. ແລະ ໂດຍ ຂອງມັນຢູ່ອັນບ້ານດຽວກັນກັບອັນສາວຫຼ້ານ້ອຍເດ້. ໂອ້ ບ້ານດຽວກັນບໍ່? ບ້ານດຽວກັນ. ແລະຂ້ອຍຖາມວ່າກັບສາວຫຼ້ານ້ອຍນະ ໃຜໃຫຍ່ໃຜອັນນັ້ນປານໃດ? ພໍປານດຽວກັນວ່າຊັ້ນນະ. ສົງໄສລຸ້ນຄາວດຽວກັນເນາະພໍ່ຕູ້. ແປວ່າບໍ່ໃຫຍ່ບໍ່ນ້ອຍປານໃດ ຊ່ຳກັນມັນ. ໝໍນຳມັນກໍຢູ່ບ້ານດຽວກັນເດ້ ຢູ່ບ້ານໄຊຍະເພັດຄືກັນນະ. ໂດຍ ໝໍໂທມາຖາມຂ້ອຍນະ. ຊື້ມາແລ້ວເຂົາກໍໂທມາແນະນຳບໍ່ໄດ້ໜ້ອຍນະ. ອັນນີ້ນະ ເຂົາແນະນຳວິທີໃຊ້ບໍ່ ຫຼືວ່າແນວໃດ? ຢ້ານເຂົາຢ້ານໃຊ້ບໍ່ໄດ້ ໃຊ້ບໍ່ຈັກແນວໃຊ້. ບັດເວລາຂ້ອຍຊື້ມາແລ້ວ ຂ້ອຍກໍໂທໄປຖາມໃຊ້ ເວລາໃຊ້ແນວໃດ ເຂົາວ່າເວລາເຈົ້າຊິໃຊ້ ສາກໄຟເຕັມໆ. ໂດຍ ເຈົ້າຈັ່ງສາກ ເຈົ້າຈັ່ງໃຊ້ໄດ້ ຈັ່ງຊອດໄດ້ ນີ້ນະ. ໂດຍ ມື້ນີ້ພໍ່ຕູ້ກິນເຂົ້າເຊົ້າໄດ້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ກິນປາ. ປາເບົາໜອມມາຕຶກມື້ນັ້ນໄດ້ປາສີ່ໂຕ. ຍັງບໍ່ເບິດຢູ່ບໍ່ພໍ່ຕູ້? ຍັງຢູ່ ຫາກບໍ່ຫຼາຍ. ເລີ່ມບາງໄປແລ້ວເນາະ. ມັນບາງໄປນັ້ນແຫຼະ. ໄດ້ປາປາກສີ່ໂຕມື້ນັ້ນແຫຼະ. ຂ້ອຍໄປເຮັດກິນກັບລາວນະສອງ ກິນບໍ່ໄດ້ເບິດດອກ ສອງຄົນນະກໍດີ. ບາດນີ້ແຫຼະກິນແລ້ວກໍໂຕໜຶ່ງຂ້ອຍກໍເອົາມ້ຽນໃນຕູ້ຫັ້ນ. ໂດຍ ເຊົ້ານີ້ຂ້ອຍອອກປີ້ງ. ໂດຍ ວານນີ້ນະບໍ່ໄດ້ໜຶ້ງເຂົ້າ ມື້ຊືນກໍບໍ່ໄດ້ໜຶ້ງເຂົ້າ ຫາກໍໜຶ້ງເຊົ້ານີ້. ເອົາໄປດອງບໍ່ ຫຼືວ່າໄປບຸນ ຂ້ອຍກໍບໍ່ໜຶ້ງແລ້ວ ຂອງ ໂດຍ ມື້ເຊົ້າມາໄປແຕ່ເຊົ້າ. ໂດຍ ມື້ແລງມາກໍກິນແລ້ວຈັ່ງມາ ມັນກໍແລ້ວແລ້ວບາດນີ້. ແມ່ນແລ້ວ ວານນີ້ຖືມາຫໍ່ໜຶ່ງວານນີ້ ເຂົາອັນເອົາອອກມາໃຫ້ກິນ ຖືມາໃຫ້ແມວ. ໂດຍ ໃຫ້ແມວໃຫ້ໝາ. ບໍ່ເທົ່ານັ້ນ ຫໍ່ໜຶ່ງ. ໂດຍ ຢາມາໃຫ້ໝາແດ່ ໃຫ້ແມວແດ່ ແມວກໍສີ່ໂຕ ໝາອີກສອງໂຕ. ໝາບໍ່ແມ່ນວ່າອັນນັ້ນດອກ. ສະໜຸກບໍ່ໄດ້ເຂົ້າມາຫາບໍ່ພໍ່ຕູ້? ແຕ່ເຫິງເລີຍໃດ໋. ມື້ນັ້ນກໍມາແລ້ວຫວາ ກັບເບົາແຫຼມາມື້ໜຶ່ງ ມື້ສອງມາທະໂທໃສ່ແລ້ວ ເບົາແຫຼນັ້ນ ຊ່ຳນີ້ຍັງບໍ່ໄດ້ລຸກແຕ່ນອນ ຂ້ອຍໂທນັ້ນ. ໂອ້ຍ ຫາກະຊິຕື່ນນອນນີ້ຕູ້ເອີຍ ເພາະວ່າ ກໍເລີຍຢ່າ. ໂດຍ ອັນນັ້ນດອກ. ເພິ່ນບໍ່ໄດ້ພາສາວສັນມາຫຼິ້ນນຳບໍ່ພໍ່ຕູ້? ບໍ່ ສາວສັນບໍ່ສຳບາຍໃດ໋. ຂ້ອຍໂທໃສ່ຫຼາຍເທື່ອແລ້ວ ມີແຕ່ໄປບໍ່ໄດ້ ເຈັບກະຕົນກະໂຕແລ້ວ ຢາກເຂົ້າໄປຫຼິ້ນນຳເຈົ້າຢູ່ວ່າຊັ້ນ ຫາກແຕ່ຂ້ອຍໄປບໍ່ໄດ້ວ່າ. ບໍ່ໄປ ໄປບໍ່ໄດ້ແລ້ວກໍຢ່າວ່າ. ບໍ່ສະບາຍຕິ. ໂດຍ ເບິ່ງຊິໂທອັນຖາມເບິ່ງຜູ້ສາວນີ້ ຄືເຫັນເບີເຂົາຄ້າງຢູ່ນີ້. ໂທຖາມເບິ່ງຕູ້. ຄືນນີ້ນະໄປເບິ່ງລຳເລື່ອງ. ລຳເລື່ອງໃສພໍ່ຕູ້? ລຳເລື່ອງຢູ່ບ້ານເຂົາພຸ້ນແຫຼະ. ໄປເບິ່ງແລ້ວ ບັດຊິມາແລ້ວ ລູກເພິ່ນນອນ ບັດນີ້ອຸ້ມລູກນອນມານຳທາງ. ເອີ ລາວໂທຫາເຈົ້າຢູ່ຕິ? ຮະ? ເອີ ລາວໂທຫາເຈົ້າຢູ່ຕິ? ຂ້ອຍອັນເຫັນ ຂ້ອຍໂທຫາເຈົ້າ ຂ້ອຍຄິດຮອດເຈົ້າ. ມັນບໍ່ຫາ ມັນບໍ່ໄດ້ໂທດອກ. ນ້າສາວບໍ່ ນ້າສາວເຈົ້າບໍ່ໄດ້ໂທໄປຫາບໍ່? ເພິ່ນໂທມາຂ້ອຍສາຍໜຶ່ງ ຂ້ອຍກໍບໍ່ໄດ້ຮັບ. ຮະ ນັ້ນແຫຼະເຮັດໃຫ້ລາວຮ້າຍເຈົ້ານັ້ນ ໂທແລ້ວກໍຮັບລາວແດ່. ຂ້ອຍກໍໂທໄປ ເພິ່ນ ຂ້ອຍກໍໂທໄປ ເພິ່ນກໍບໍ່ຮັບ. ເອົາ ຢ້ານວ່າລາວບໍ່ໄດ້ຢູ່ບຸ ອັນນີ້ເຈົ້າຢູ່ກໍຮັບລາວນັ້ນລະບໍ ເວົ້ານ້າສາວ ນ້າສາວນີ້ຊ່ຳແມ່ໃດເຈົ້າວ່າ. ໃຜຊິຮ້າຍຂ້ອຍ ໃຜຊິຮ້າຍຂ້ອຍ? ຢ້ານລາວແຫຼະຮ້າຍເຈົ້າ. ເປັນໃຜເພິ່ນຊິມາຮ້າຍວະ? ຮະ? ເພິ່ນເປັນແມ່ຂ້ອຍຕິ ເພິ່ນຊິມາຮ້າຍຂ້ອຍ? ໂຢ ກໍບໍ່ວ່າແລ້ວວ່າເປັນແມ່ກໍດີ ນ້າສາວເຮີ້ຍ. ເພິ່ນນະບໍ່ຫັນໃຫ້ຂ້ອຍດອກ. ໂຢ ເວົ້າບໍ່ໄດ້ແລ້ວ ນ້າສາວກັບຫຼານມັນກໍຮ້າຍແລ້ວເວົ້າ ແຕ່ນ້າບ່າວຂ້ອຍກໍຍັງຮ້າຍຂ້ອຍ. ຂ້ອຍໂທຫາເພິ່ນ ເພິ່ນໂທມາຫາຂ້ອຍ ຂ້ອຍບໍ່ໄດ້ຮັບສາຍ ບາດນີ້ຂ້ອຍໂທໄປເພິ່ນກໍບໍ່ຮັບ. ໂອ້ ຄົນຈະບໍ່ຮັບສາຍກັນເນາະ. ຈັກວ່າໄປຂາຍຂອງເພິ່ນຕິ. ເຈົ້າຢູ່ໃນໃສດຽວນີ້? ອ້າວ ຂ້ອຍກໍຢູ່ເຮືອນຂ້ອຍຕົວະ. ບໍ່ ຢ້ານວ່າຢູ່ເຮືອນໝູ່ເຮືອນຄູ່ຫັ້ນນາ. ບໍ່ ເຮືອນໝູ່ໃສກໍຢູ່ເຮືອນຂ້ອຍເອງນີ້ ຂ້ອຍເອົາອີ່ຫຼ້ານອນໜຶ່ງ. ບໍ່ຢາກນອນບໍ່ເຈົ້ານະ? ຮະ? ໄປບຸນມາແລ້ວ ມາແລ້ວບໍ່ຢາກນອນບໍ່? ຢູ່ເຮືອນໃສ? ຈັກເດິກປານໃດໄປບຸນຄືນນີ້ນະ? ຈັກໂມງຈັ່ງມານະ? ຂ້ອຍກັບມາທ່ຽງຄືນ. ຈັ່ງວ່າແລ້ວ ຂ້ອຍຖາມເຈົ້າວ່າຈັກໂມງເຈົ້າມາແຕ່ບຸນນັ້ນ? ກໍຍັງວ່າທ່ຽງຄືນ. 12 ໂມງເນາະ. 12 ໂມງແລ້ວທ່ຽງຄືນ ບໍ່ຢາກນອນບໍ່? ບໍ່ຢາກນອນບໍ່ວະ? ຊິຢາກນອນເຮັດຫຍັງ? ໂອ້ ຢູ່ 12 ໂມງຍັງບໍ່ຢາກນອນຢູ່. ຫວາຍ ໜາວຮອດແຈ້ງ ມື້ຄືນຮອດແຈ້ງ ຂ້ອຍຍັງບໍ່ຢາກນອນ. ໂອ້ ເຈົ້າເກັ່ງອີ່ຫຼີຊັ້ນ. ຂ້ອຍນີ້ ຂ້ອຍແຕ່ຢູ່ອັນ ແຕ່ 7 ໂມງຮອດ 12 ໂມງ ມື້ເຊົ້າມາຢູ່ບໍ່ໄດ້ ປວດຫົວໂລດ ຄັນບໍ່ໄດ້ນອນນະ. ນາງບໍ່ຄືຮອດແຈ້ງເລີຍ ເຂົາວ່ານ້ຳເຫຼືອງ. ປາດໂທ້ ເອົາມາທຳໄມອີ່ແທ້ອີ່ອັນນີ້ ເຈົ້າຍິນບໍ່? ໃນປາກນະ ເອົາລູກສັ້ນຂຶ້ນນະ ເອົາລູກນັ່ງສັ້ນຂຶ້ນ ເອົາກົດຢູ່. ຟັງຂ້ອຍເວົ້ານີ້ ຕາຍທ້ອງມັນ ຍິນບໍ່? ເຈົ້າວ່າຫຍັງ? ຟັງຂ້ອຍເວົ້ານຳເຈົ້ານີ້ ເຈົ້າມັກລຳເລື່ອງມັນ ເປັນຫຍັງເຈົ້າບໍ່ໄປເປັນລຳເລື່ອງນຳເຂົາ? ລຳໂລດມັນຈັ່ງໄດ້ເງິນ ຊິໄປນັ່ງເບິ່ງຜູ້ຫຍັງໝູ່ເວົ້າ ໃຫ້ໝູ່ເບິ່ງ ນັ່ງເບິ່ງເຈົ້າແດ່. ໂອ້ຍ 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 ຢ່າມາເວົ້າ ຢ່າມາເວົ້າ ຂ້ອຍຫາຍໃຈຢູ່. ໂທ້ ເວົ້າໄປແລ້ວບັດນີ້ ມີແຕ່ລາຍການຮ້າຍ. ເຈົ້າຊິເວົ້າອີ່ຫຍັງນີ້ນະ? ຮະ? ຮະ? ເອົາ ຂ້ອຍບອກເຈົ້າວ່າໄປເປັນລຳເລື່ອງເປັນຫຍັງ ຂ້ອຍວ່າ ເຈົ້າມັກຟັງລຳເລື່ອງ ໄປເປັນລຳເລື່ອງກໍລຳ. ອັນນີ້ລົດໃຜມາ? ບໍ່ໜອມ ບໍ່ໜອມ. ໄດ້ຍິນວ່າຄັນມັນບໍ່ຖອດຊິເບິດຄືນຮອດແຈ້ງນະ ຄິດວ່າຄືນນີ້ນະ. ໂທ້ ເຈົ້າຕະມັງນະ ອັນລູກນັ້ນເດ້ເຮີ້ຍ ມັນຢູ່ໃນໃສລູກນັ້ນນະ ມັນນອນໃນໃສ? ລູກກໍມານອນໃນຕັກແລ້ວຫວາ. ຫວາຍ ຂ້ອຍໄປກັບແມ່ຂ້ອຍແຕ່ລະກ່ອນ ຄາວແມ່ຂ້ອຍຍັງບໍ່ທັນເສຍຊີວິດ ເບິດຄືນຮອດແຈ້ງພຸ້ນ. ໂອ້ 8-9 ໂມງພຸ້ນຈັ່ງກັບມາ 8-9 ໂມງຈັ່ງກັບມາແຕ່ຂີ້ນາກຫັ້ນ ໄປຂີ້ນາກພຸ້ນ ນາກະຕັ້ງສຽງດີພຸ້ນ ຂ້າມເຮືອໄປ. ໄປອັນກັບແມ່ອີກ ບັດຜູ້ບ່າວຢາກລົມເຊັ່ນໃດນັ້ນ ຊິບໍ່ຄາແມ່ຢູ່ບໍ່ຫັ້ນ? ແມ່ນຫຍັງ? ບັດຜູ້ບ່າວຢາກມາລົມເປັນໃດວະ? ຂ້ອຍວ່າຕອນແມ່ຂ້ອຍຍັງບໍ່ທັນເສຍຊີວິດນະ ຂ້ອຍໄປກັບແມ່ຂ້ອຍ 8-9 ໂມງພຸ້ນຈຶ່ງກັບມາ. ໂທ້ ຟັງເບິ່ງໄດ້ເບິ່ງດີເນາະ. ໂອ້ຍ ນ້ຳເຫຼືອງບໍ່ເຫຼືອງ ຂ້ອຍບໍ່ມາດອກ. ເປີດກ້ອງເບິ່ງແດ່ດຽວນີ້ນັ້ນ ເຈົ້າຢູ່ໃນໃສ? ຂ້ອຍຢາກເຫັນເຈົ້ານີ້. ຂ້ອຍຍັງວ່າຂ້ອຍຢູ່ເຮືອນ ເຈົ້າກໍວ່າຂ້ອຍຢູ່ໃສ? ຢູ່ເຮືອນຫາກຢູ່ຫວ່າງໃດແຈໃດ ລາງເທື່ອມັນເຈົ້າຕົວະຂ້ອຍກໍມີ ເວົ້າວ່າຢູ່ເຮືອນ ມັນຢູ່ເຮືອນໝູ່ອື່ນ ເປີດເບິ່ງດູຫັ້ນ. ຂ້ອຍຢູ່ເຮືອນ ຂ້ອຍຢູ່ເຮືອນ. ອັນນີ້ບໍ່ ເຮືອນເຈົ້າເອງບໍ່ອັນນີ້ນະ? ແມ່ນ ແມ່ນ ເຮືອນຂ້ອຍເອງ. ໃສວ່າບໍ່ມີຄົນຢູ່ເຈົ້າວ່າ? ນ້ອງຂ້ອຍເດ້ມັນຢູ່ ນ້ອງຜູ້ໜຶ່ງນີ້ເດ້ ນ້ອງກໍມີຄອບຄົວແລ້ວຜູ້ໜຶ່ງເດ້ ລູກເຂົານ້ອຍໆເດ້ ແດງໆນີ້. ລູກບໍ່ນີ້ ລູກລາວບໍ່ນັ້ນນະ ນ້ອຍໆນະ? ຮະ? ເມຍລາວບໍ່ອຸ້ມຢູ່ນັ້ນ ລູກລາວນະ? ເມຍເພິ່ນ ເມຍເພິ່ນ. ເມຍເນາະ ນ້ອງໃພ້ເຈົ້າເນາະ ອັນນັ້ນນະ ແມ່ນບໍ່? ແມ່ນ. ໂອ້ຍ ແຂງມຶງເອີຍ. ເຈົ້າເຫັນບໍ່ຂ້ອຍນີ້ ເຫັນບໍ່ຂ້ອຍນີ້? ຂ້ອຍເຫັນ ບັດຂ້ອຍເຫັນເພິ່ນ ເພິ່ນວ່າເພິ່ນໂທມາມື້ວານ ມື້ວານນີ້ ມື້ຊືນແຫຼະ ເພິ່ນສົ່ງຂໍ້ຄວາມສຽງມາຫຍັງແຫຼະ ເພິ່ນກໍເວົ້າຫຼາຍຢ່າງຫຍັງແຫຼະ. ເພິ່ນເວົ້າຫຍັງ ເພິ່ນເວົ້າກັບເຈົ້າບໍ່? ວ່ານ້າສາວເຈົ້າເວົ້າກັບເຈົ້າບໍ່ວະ? ມາໄວນະ ສະບາຍດີ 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 ມາໄວເລີຍ. ຄຸຍກັບຜູ້ສາວບ້ານໃດພໍ່ໃຫຍ່? ສາວຢູ່ພຸ້ນ ວ່າຈະເປີພຸ້ນ. ເຈົ້າທີ່ຄຸຍຕອນນັ້ນຫັ້ນບໍ່? ຜູ້ນັ້ນແຫຼະ ຜູ້ເກົ່າ. ນຶກວ່າສາວແລ້ວຍັງຢູ່ຕິ.